ຍາຍເອີຍ ມື້ນີ້ກະມາຮອດເຍົາຮອດເຮືອນເຮົາແລ້ວ ລູກເຕົ້າກໍມີລະໄດ້ຫຼາຍ ຍາດຕິພີ່ນ້ອງກໍນ້ອງນຸ່ງກໍມາ ອັນນັ້ນ ຮັບເອົາຫວັນມາເຍົາມາເຮືອນເຮົາແລ້ວ ອອກຈາກໂຮງບານເນາະ ອັນນັ້ນ ນ້ອງກໍມາຮັບເອົາຫວັນ ຜູ້ໃຫ້ລັກຊັກແຫນເອົາແລ້ວ ມາແຕ່ໂຮງບານ ໄປນອນໂຮງບານກໍໄດ້ 17 18 ຄືນ ກໍໄດ້ອອກມາແລ້ວ ກໍມາຮັກສາ ຢູ່ໂຮງບອກໂຮງບານ ກະຫວັນກໍຮ້ອງເອົາຢູ່ ອອກມາກໍເມືອເດີຍາຍເດີ ວ່າເມືອຢູ່ເຍົາຢູ່ເຮືອນເຮົາ. ນ້ອງສາວເພິ່ນ ຜູ້ແຫນເອົາເອີຍເພິ່ນຢູ່ ເຮີຫວັນອ່ອນຫວັນຍໍ ເຈັບເປັນເຢັນອຸ່ນກະອັນ ເພິ່ນກະມາຈອດມາອັນນັ້ນເຮີ ພະດຽວຮັກສົມຮັກສາ ຄູບາອາຈານກະເຮີມັນອຸ້ມມັນຫໍ່ມັນຈອດ ເຮົາເປາະເຮົາຫ້ອຍມັນ ດີໄວໆ ດີໄວໆ ໝໍກະມາອັນນັ້ນຢູ່ ຜູ້ເຊົາ ຜູ້ນັ້ນກະ ນ້ອງສາວເພິ່ນຜູ້ແຫນເອົາ ອັນໂມເດວພັດ ຄືພັດມີມາຍໍແຫນແກ່ ມາຫາແມ່ ມີລະເພິ່ນມີກຸ້ມເລງແທ້ ນ້ອງສາວລາເພິ່ນອັນນີ້ ອ້າວ ໄປຍໍແຫນແກ່ເພິ່ນ ເອົາໄປເພື່ອກະຕຸນນະ ໄປຍໍແຫນແກ່ເພິ່ນ ຍາມມັນເປັນມັນກະດ່າເປັນລະຄົນເນາະ ໂອ້ຊິ ມັນຍືນ ມັນຍືນເດີ ຜູ້ແຫນລັກຊັກແຫນເອົາມາເຍົາມາເຮືອນກະ ມັນມາຢູ່ເຍົາຢູ່ເຮືອນເຮົາພີ້ ດີໄວໆ ຫາຍກ່ອນນີ້ ຫາຍກ່ອນນີ້ເດີ ອັນນີ້ດີກວ່າຫາງແມ່ຢູ່ນີ້ກະ ໄດ້ເຈັບໄດ້ເປັນ ສູ້ລົດນ້ຳພໍ່ເຖົ້າແລ້ວບໍ່? ລູກມາຜູ້ແຫນລັກຊັກແຫນເອົາ ທັງຫຼານລະ ທັງນ້ອງນຸ່ງເນາະ ມານັ້ນ ມາຮອດເຍົາຮອດເຮືອນເຮົາ ແລ້ວກໍຫວັນເພິ່ນເອງກະເຮີມາຕຸມມາໂຮມຢູ່ໃນເຍົາໃນເຮືອນ ເຈັບເປັນເຢັນອຸ່ນກະເຮີມັນດີເສ ມັນດີ ຫວັນອ່ອນຫວັນຍໍ ຜູ້ແຫນລັກຊັກແຫນເອົາແລ້ວ ເຍົາຮອດເຮືອນເຮົາແລ້ວ ມັນຍືນ ມັນຍືນ ແຕ່ກີ້ກໍໂດນຂ້ອຍນອນບໍ່ໄດ້ດອກ.